ສະບາຍດີ. ຂ້າພະເຈົ້າ ສະຫາຍ ກິ່ງຄຳ ຫວັງວອນທອງ ສັງກັດຢູ່ພະແນກ PNO ກໍຄືພະແນກອອກແບບ ແລະ ປັບປຸງເຄືອຂ່າຍ. ມື້ນີ້ຂ້າພະເຈົ້າຊິມາແນະນຳຄວາມປອດໄພໃນການເຮັດວຽກຢູ່ທີ່ສູງ. ການເຮັດວຽກຢູ່ທີ່ສູງເນາະ ໝາຍເຖິງການເຮັດວຽກຢູ່ບ່ອນຄົນທີ່ສາມາດຕົກໄດ້ ແລະ ຮັບບາດເຈັບໄດ້. ການເຮັດວຽກຢູ່ທີ່ສູງເນາະ ມັນຈະມີຫຼາຍປະເພດ ແລະ ຫຼາຍລະດັບແຕກຕ່າງກັນ ແລະ ນຳໃຊ້ເຕັກນິກ ແລະ ອຸປະກອນຫຼາຍປະເພດເຊັ່ນກັນ. ວັດຖຸປະສົງດ້ວຍເຫດຜົນຄວາມປອດໄພ ໃນບົດນີ້ຈະແນະນຳເຖິງການກຳນົດອັນຕະລາຍ ແລະ ຄວາມສ່ຽງໃນການເຮັດວຽກທີ່ສູງ, ອອກແບບ ແລະ ປ້ອງກັນການຕົກ, ການເລືອກໃຊ້ອຸປະກອນທີ່ຖືກຕ້ອງ, ການປ້ອງກັນວັດຖຸຕົກຈາກທີ່ສູງ, ການກຳນົດອັນຕະລາຍ ແລະ ຄວາມສ່ຽງຕໍ່ກັບໜ້າວຽກ, ໜ້າວຽກທີ່ຈະເຮັດນັ້ນແມ່ນຫຍັງ, ຈຸດໜ້າວຽກຢູ່ໃສ, ມີຄວາມສູງ ຫຼື ຕ່ຳປະມານເທົ່າໃດ, ຕ້ອງໄດ້ໃຊ້ອຸປະກອນ ແລະ ເຄື່ອງມືຫຍັງແດ່, ໃຜເປັນຜູ້ປະຕິບັດ. ນີ້ຄືສະແດງຄືຮູບພາບກຳນົດຄວາມອັນຕະລາຍໃນວິສະວະກອນສ້າງຕຶກອາຄານ. ນີ້ຄືການອອກແບບປ້ອງກັນການຕົກໃນການຂຶ້ນເສົາ, ການອອກແບບປ້ອງກັນການຕົກເນາະ ໃນການປະຕິບັດວຽກງານເນາະ ຈະມີສະລິງ, ມີຮົ້ວ ແລະ ອື່ນໆ ທີ່ປ້ອງກັນໃນວຽກງານເຮັດວຽກທີ່ສູງບໍ່ໃຫ້ຕົກໄດ້. ການນຳໃຊ້ອຸປະກອນທີ່ຖືກຕ້ອງເນາະ ເຮັດວຽກຢູ່ທີ່ສູງ ກໍຄືອ້າຍນ້ອງເຕັກນິກເຮົາເນາະ ຂຶ້ນເຮັດວຽກຢູ່ທີ່ສູງ ຂຶ້ນເສົາອັງແຕ້ນ ນີ້ກໍຄືອຸປະກອນທີ່ຖືກຕ້ອງເນາະ ກໍຄືສາຍຮັດນິລະໄພ, ສາຍແອວ, ໝວກ, ຖົງມື ແລະ ອື່ນໆ. ການເລືອກໃຊ້ອຸປະກອນທີ່ຖືກຕ້ອງເນາະ ນີ້ກໍຄືສະແດງຮູບພາບໃນການອ້າຍນ້ອງເຕັກນິກເຮົາຂຶ້ນໄປເຮັດວຽກຢູ່ເທິງເສົາທີ່ໃຊ້ອຸປະກອນທີ່ຖືກຕ້ອງ. ນີ້ຄືສະແດງການເຮັດວຽກຢູ່ໃນການກໍ່ສ້າງລະບຽງເຮືອນ ເຮົາຕ້ອງມີອຸປະກອນປ້ອງກັນການຕົກຢ່າງຄົບຖ້ວນ ແລະ ເຮັດວຽກຢູ່ເທິງຫຼັງຄາເຮືອນ ອຸປະກອນກໍໃຫ້ມັນມີຄວາມປອດໄພ. ເຮົາຈະມາເວົ້າເລື່ອງລະບົບ ແລະ ມາດຕະຖານປ້ອງກັນໃນການເຮັດວຽກຢູ່ທີ່ສູງ. ມັນຈະມີສີ່ລະບົບຫຼັກໆ. ໜຶ່ງກໍຄືລະບົບວຽກຢູ່ທີ່ສູງ, ສອງກໍລະບົບ ແລະ ຂັ້ນຕອນໃນການນຳໃຊ້ອຸປະກອນປ້ອງກັນການຕົກ, ສາມ ຕ້ອງມີຟອມປະເມີນຄວາມອັນຕະລາຍ, ສີ່ ຕ້ອງມີຟອມກວດກາສະພາບອຸປະກອນ. ນີ້ຄືຮູບພາບສະແດງອຸປະກອນເຄື່ອງມືປ້ອງກັນການຕົກຖືກຕ້ອງ. ໃນການປ້ອງກັນວັດຖຸຕົກຈາກທີ່ສູງ, ຂ້າພະເຈົ້າຈະສະແດງເຖິງອຸປະກອນທີ່ຕົກຈາກທີ່ສູງ. ຕົວຢ່າງ ໄມ້ແມັດ 500 ກຣາມ ຕົກຈາກທີ່ສູງ 15 ແມັດ ມັນຈະມີນ້ຳໜັກເຖິງ 75 ກິໂລ ເທົ່າກັບຕູ້ຊັກເຄື່ອງໜຶ່ງໜ່ວຍ. ຄ້ອນຕີເນາະ ສອງມາຄ້ອນຕີ ໜັກ 1 ກິໂລ ຕົກຈາກທີ່ສູງ 30 ແມັດ ມັນຈະມີນ້ຳໜັກເຖິງ 295 ກິໂລ ເທົ່າກັບເຄື່ອງຈັກໜ່ວຍໜຶ່ງ. ສາມ ສະຫວ່ານ ກໍຄືສະຫວ່ານເຈາະ ມີນ້ຳໜັກ 2.1 ກິໂລກຣາມ ຕົກຈາກທີ່ສູງ ມີນ້ຳໜັກເຖິງ 720 ກິໂລ ເທົ່າກັບລົດໂລເລີຍ. ສີ່ ຄ້ອນຕີໃຫຍ່ ຕົກຈາກທີ່ສູງ 35 ແມັດ ມີນ້ຳໜັກເຖິງ 1545 ກິໂລກຣາມ ເທົ່າກັບແຮັດຕົວໜຶ່ງ. ນີ້ຄືຕົວຢ່າງໃນການເອົາວັດຖຸເນາະ ຂຶ້ນສູ່ທີ່ສູງ. ເຂົາເຈົ້າ ບາງຄົນເຂົາຈະດຶກ ຫຼື ໂຍນອຸປະກອນຂຶ້ນເນາະ ມັນຈະມີຄວາມອັນຕະລາຍ. ຮູບທີສອງນີ້ມັນຄືຮູບທີ່ຖືກຕ້ອງໃນການເອົາອຸປະກອນ ຫຼື ວັດຖຸຂຶ້ນທີ່ສູງ ຕ້ອງໃຊ້ສາຍຈອງໃນດຶງຂຶ້ນ. ຖ້າເຮົາບໍ່ໃຊ້ສາຍດຶງຂຶ້ນ ຖ້າເຮົາໂຍນຂຶ້ນໃຫ້ໝູ່ທີ່ຢູ່ເທິງ ຖ້າຕົກລົງມາໃສ່ຄົນເຮົາ ມັນຈະເຮັດໃຫ້ບາດເຈັບໄດ້. ກໍຄືຕົວຢ່າງນີ້ເນາະ ນີ້ຄືອຸປະກອນທີ່ປ້ອງກັນວັດຖຸຕົກຈາກທີ່ສູງ ເຄື່ອງມືເນາະ ມັດອຸປະກອນດັ່ງນັ້ນໄວ້ ເຊັ່ນຮູບພາບເນາະ ເວລາຕົກລົງມາ ມັນກໍຈະບໍ່ຖືກຫົວຄົນທີ່ຢູ່ເບື້ອງລຸ່ມ. ສະນັ້ນເຮົາໄປເບິ່ງວິດີໂອຂອງສາຂາແຂວງຈຳປາສັກກັນເລີຍ. ສະບາຍດີ, ຂ້າພະເຈົ້າຊື່ນາງ ພອນປະສິດ ພັນນະວົງ. ນີ້ແມ່ນອ້າຍເພັດ ດວງໃຈ ພະນັກງານເຕັກນິກສາຂາແຂວງຈຳປາສັກ. ຄືວ່າມື້ນີ້ພວກຂ້າພະເຈົ້າຈະມາແນະນຳກ່ຽວກັບການແຕ່ງກາຍກ່ອນຈະປະຕິບັດວຽກງານຂອງເຕັກນິກຢູນິເທວສາຂາແຂວງຈຳປາສັກເນາະ. ໂດຍກ່ອນອື່ນເບິດ ເຮົາຕ້ອງມີເກີບເນາະ ແລ້ວກະໂສ້ງ ເສື້ອ ແລ້ວກະໝວກຂອງທາງບໍລິສັດເຮົາຝາກມາໃຫ້. ຕໍ່ມາແມ່ນເຮົາຕ້ອງມີປ້າຍບັດພະນັກງານ. ຕໍ່ມາແມ່ນເຮົາຕ້ອງມີສົບມື ຕ້ອງໄດ້ໃສ່ເກີບບັງຕຸກ ເພື່ອປ້ອງກັນໄຟຟ້າຮົ່ວໃນເວລາທີ່ເຮົາປະຕິບັດວຽກງານ ການຂຶ້ນເສົາ ເພື່ອຄວາມໝັ້ນໃຈ ເພື່ອຮັບປະກັນຄວາມປອດໄພຂອງພະນັກງານເຕັກນິກເຮົາ. ໂດຍ ນີ້ຄືສົບມືເນາະ ເພື່ອໃສ່ເພື່ອຮັບປະກັນປ້ອງກັນໄຟຟ້າຊັອດ. ການໃສ່ສົບມືນີ້ເພື່ອຮັບປະກັນໃນການຂຶ້ນເສົາເນາະ ໄລຍະມັນສູງແຫຼະ ເຮົາຈະບໍ່ເຈັບມືເນາະ ໃນການກຳ ການປີນ ການດຶງນ້ຳໜັກໂຕເຮົາຂຶ້ນໄປເສົາ ມັນຈະມີຄວາມໝັ້ນໃຈ ແລ້ວກໍຮັບປະກັນກ່ອນກັນເນາະ ໃນການໃສ່ສົບມືຈະບໍ່ເຈັບ. ຖ້າກໍລະນີເຮົາບໍ່ໃສ່ສົບມືເນາະ ຈະເຮັດໃຫ້ເຮົາຂຶ້ນເສົາໄລຍະສູງຫຼາຍ ແລ້ວມັນຈະເຈັບມືເນາະ ການກຳບໍ່ມີສິ່ງທີ່ຮອງຮັບເນາະ ແລ້ວກະກໍລະນີທີ່ເຮົາເມື່ອຍມີເຫື່ອ ແລ້ວມັນຈະມື່ນ ຈະລື່ນ ອາດສາມາດເກີດອັນຕະລາຍໄດ້ ບໍ່ຮັບປະກັນໃນການມື່ນ ໃນການລື່ນ. ໂດຍ ໃນການໃສ່ກັນນັອກເນາະ ກໍຕ້ອງມີສາຍຮັດໃຫ້ລະອຽດ ແລະ ກັບລັອກທາງຫຼັງ. ກ່ອນອື່ນ ກ່ອນຈະປະຕິບັດວຽກງານໃນການຂຶ້ນເສົາເນາະ ພວກເຮົາຈະຕ້ອງມີສາຍແອວທີ່ວ່າກຽມພ້ອມ ແລະ ກໍຮັບປະກັນໃນຄວາມປອດໄພຂອງການປະຕິບັດວຽກງານ. ການກວດເຊັກເບິ່ງສາຍແອວ ກ່ອນອື່ນເຮົາຈະກວດເຊັກເບິ່ງຫົວລັອກ ຫົວລັອກສາຍແອວເນາະ ວ່າມີຄວາມພ້ອມບໍ່ ສາມາດປະຕິບັດງານໄດ້ບໍ່ ຍັງລັອກໄດ້ດີບໍ່ເນາະ. ຕໍ່ມາກໍເປັນຂັ້ນຕອນຕໍ່ໄປ ກໍເປັນນັອດຣີເວ ແລ້ວກໍຫົວສາຍແອວ ເບິ່ງວ່າມີຄວາມແໜ້ນໜາບໍ່ ຍັງແຂງແກ່ງບໍ່ ສາມາດຮັບປະກັນເຮົາໄດ້ບໍ່. ຕໍ່ມາກໍມາເບິ່ງຈຸດຕໍ່ຕ່າງໆ ຈຸດຈ້ຳ ແລ້ວກໍຈຸດລັອກ ວ່າຍັງມີຄວາມພ້ອມ ຍັງມີຄວາມແຂງແກ່ງແໜ້ນໜາບໍ່ ໃນການປະຕິບັດງານຈະມີຄວາມປອດໄພບໍ່. ເຮົາຈະຕ້ອງໄດ້ກວດກາເບິ່ງລະອຽດກ່ອນຈະປະຕິບັດງານ ກ່ອນຈະຂຶ້ນເສົາເນາະ. ແລະ ຂັ້ນຕອນຕໍ່ໄປໃນການໃສ່ສາຍແອວ ກ່ອນຈະປະຕິບັດວຽກງານເນາະ ກະໂຕນີ້ການໃສ່ສາຍແອວກະບໍ່ມີຫຍັງຫຼາຍ ກະອີງໃສ່ຄວາມຖະໜັດຂອງແຕ່ລະຄົນເນາະ ບາງຄົນຈະແຮງຊ້າຍ ບາງຄົນຈະແຮງຂວາ ໂຕນີ້ກະແລ້ວແຕ່ຄວາມຖະໜັດ. ແຕ່ສຳລັບຂ້າພະເຈົ້າຈະແຮງເບື້ອງຂວາ ແລ້ວກະຈະໃສ່ເບື້ອງຊ້າຍຫາຂວາເນາະ ຈະປະມານນີ້ເນາະ. ໃນການຈະປະຕິບັດວຽກງານຢູ່ເທິງເສົາອອງແຕນເນາະ ຫຼືວ່າເສົາ BTS ນີ້ ແລະ ຫຼັກການການແຕ່ງໂຕ ຫຼື ການນຸ່ງຖື ກໍຄືກັນກັບການຈະຂຶ້ນເສົາໄຟຟ້າ, ແຕ່ວ່າສິ່ງທີ່ແຕກຕ່າງກັນນັ້ນກໍຄື ເຮົາຕ້ອງການອຸປະກອນທີ່ວ່າຈະປະຕິບັດວຽກງານຢູ່ເທິງເສົາອອງແຕນ ຫຼືວ່າເສົາ BTS ນີ້ຫຼາຍ ເພື່ອຮັບປະກັນບໍ່ໃຫ້ອຸປະກອນຕົກເຮ່ຍໃນການປະຕິບັດວຽກງານນັ້ນ. ເພື່ອຮັບປະກັນອ້າຍນ້ອງທີ່ຢູ່ລຸ່ມເສົານັ້ນ ເຮົາຕ້ອງມີກະເປົາເນາະ, ເຮົາຕ້ອງມີກະເປົາເພື່ອໃສ່ເຄື່ອງມື ອຸປະກອນເຄື່ອງມືທີ່ຈຳເປັນຕ້ອງໄດ້ໃສ່ຢູ່ເທິງເສົານັ້ນ. ເຮົາຕ້ອງເອົາກະເປົານີ້ຂຶ້ນໄປນຳ ເພື່ອໃສ່ອຸປະກອນຕ່າງໆ. ໂດຍເນາະ ໃນການໃສ່ສາຍແອວຂຶ້ນເສົາອອງແຕນ ຫຼືວ່າເສົາ BTS ນີ້ເນາະ ເຮົາຕ້ອງເກາະສາຍແອວໃຫ້ມັນຖືກເບື້ອງ. ຄືຕົວຢ່າງວ່າຖະໜັດເບື້ອງຊ້າຍກໍເກາະເບື້ອງຊ້າຍ, ຖະໜັດເບື້ອງຂວາກໍເກາະເບື້ອງຂວາ, ແຕ່ສຳລັບນີ້ແມ່ນຖະໜັດເບື້ອງຊ້າຍ ເຮົາກໍເກາະເບື້ອງຊ້າຍເນາະ. ການປະຕິບັດວຽກງານເນາະ ສະເພາະອ້າຍນ້ອງທີ່ວ່າປະຕິບັດວຽກງານຢູ່ເທິງເສົາອອງແຕນ ຫຼື ເສົາ BTS ນີ້ ກໍຕ້ອງເອົາໃຈໃສ່ສຳຄັນທີ່ສຸດ, ບໍ່ໃຫ້ອຸປະກອນເຄື່ອງມື ເຄື່ອງຮັບໃຊ້ຕ່າງໆ ເປັນນັອດ ເປັນກະແຈ ເປັນໂຕລະບິດ ອຸປະກອນທຸກຢ່າງຫັ້ນ ຕົກຫຼຸດເຮ່ຍອອກຈາກມື ກໍຈະເກີດຜົນເສຍຫາຍຕົກລົງມາ ແລະ ມີຄວາມສ່ຽງຖືກອ້າຍນ້ອງຢູ່ເບື້ອງລຸ່ມ ແລະ ເຈັບ ແລະ ສະນັ້ນລະ ພວກເຮົາໃນການປະຕິບັດວຽກງານນັ້ນ ຖ້າກໍລະນີມີຜູ້ປະຕິບັດວຽກຢູ່ເທິງ ອ້າຍນ້ອງຢູ່ລຸ່ມ ຈະຕ້ອງໄດ້ຫຼົບອອກຈາກກ້ອງເສົາອອງແຕນ ຫຼື ເສົາ BTS ນີ້ ເພື່ອຮັບປະກັນຄວາມປອດໄພໄວ້ກ່ອນ ແລະ ກໍລະນີຖ້າມີວຽກຈຳເປັນ ຫຼືວ່າສຳຄັນສຸກເສີນ ເຮົາຈະຕ້ອງໄດ້ປະຕິບັດວຽກຢູ່ກ້ອງອອງແຕນ ແລະ ຂາດບໍ່ໄດ້ ສຳຄັນເຮົາຕ້ອງໄດ້ໃສ່ໝວກກັນນັອກ ເພື່ອອຸປະກອນຕົກເຮ່ຍລົງມາ ແລະ ຕ້ອງມີໝວກຮັບປະກັນໄວ້ກ່ອນ. ໃນການຈະປະຕິບັດວຽກງານຂຶ້ນເສົາໄຟຟ້າເນາະ ບາງໜ້າວຽກຈະຕ້ອງການອຸປະກອນຕ່າງກັນ ຕົວຢ່າງວ່າ ຄັດເຕີເນາະ, ສອງນີ້ຄີບ ຕົວຢ່າງຊີ້ເນາະ, ສາມແມ່ນໂຕລະບິດ. ແຕ່ວ່າສິ່ງສຳຄັນທຸກງານທີ່ວ່າເຮົາຈະປະຕິບັດຕ້ອງຂາດບໍ່ໄດ້ຄືໂຕລະບິດແທກໄຟຟ້າ. ຫຼັງຈາກຂຶ້ນເສົາແລ້ວເນາະ ເຮົາຈະກວດເບິ່ງວ່າສາຍການຍານ ຫຼື ການເບິ່ງສາຍແອວເຮົານີ້ ເພື່ອຄວາມສະດວກສະບາຍໃນການເຮັດວຽກ ວ່າມັນສັ້ນຫຼືຍາວ ເຮົາຈະຕ້ອງປັບໃຫ້ມັນພໍດີເນາະ, ປັບຈັ່ງຊີ້ເນາະ, ປັບໃຫ້ມັນພໍດີແລ້ວເຮົາກໍໃສ່ ເພື່ອກໍໃຫ້ມັນສະດວກສະບາຍໃນການເຮັດວຽກເນາະ. ເພື່ອການເຄື່ອນໄຫວປະຕິບັດວຽກງານຢູ່ເທິງເສົາ ມັນມີຄວາມຄ່ອງແຄ້ວ ສະດວກສະບາຍ. ໃນການຂຶ້ນເສົາເນາະ ເຮົາຈະຕ້ອງກວດກາເບິ່ງເຫຼັກໂວນເຫຼັກຫຍັງ ວ່າມີໄຟຮົ່ວບໍ່ຫຍັງເນາະ, ເຮົາຈະຕ້ອງໃຊ້ປາກກາ ຫຼື ສະວິດແທກໄຟນີ້ຢາມເບິ່ງ ມີໄຟບໍ່, ບໍ່ມີເນາະນີ້ເນາະ, ຖືວ່າປອດໄພ. ໂດຍທີ່ຜ່ານມານີ້ແມ່ນການແນະນຳວຽກການນຸ່ງຖືໃຫ້ຖືກຕາມລະບຽບບໍລິສັດ. ຂ້າພະເຈົ້າຂໍຂອບໃຈ. ສິ່ງທີ່ຄວນປະຕິບັດ ແລະ ບໍ່ຄວນປະຕິບັດໃນເວລາເຮັດວຽກຢູ່ທີ່ສູງ. ສິ່ງທີ່ຄວນປະຕິບັດ, ເອົາສິ່ງທີ່ຄວນປະຕິບັດ ມັນຈະມີຫົກສິ່ງຫຼັກທີ່ຄວນປະຕິບັດ. ໜຶ່ງ ເຮົາຕ້ອງອອກແບບໃນການເຮັດວຽກຢູ່ທີ່ສູງໃຫ້ມີຄວາມລະດັບຕ່ຳທີ່ສຸດ. ສອງ ເຮົາຕ້ອງຮັບປະກັນວ່າຄົນງານສາມາດເຂົ້າ ແລະ ອອກຈຸດທີ່ສູງສະດວກ ແລະ ປອດໄພ. ສາມ ເຮົາຕ້ອງຮັບປະກັນວ່າເລືອກໃຊ້ອຸປະກອນທີ່ຖືກຕ້ອງ ແລະ ຢູ່ໃນສະພາບທີ່ດີ. ສີ່ ລະວັງ ຫຼື ຫຼີກລ່ຽງໃນການເຮັດວຽກຢູ່ຟືນທີ່ສາມາດຍຸບໄດ້ ຫຼື ຫັກໄດ້. ຫ້າ ເຮົາຕ້ອງຮັບປະກັນການຕົກຂອງວັດຖຸສິ່ງຂອງລົງມາຈາກທີ່ສູງ. ຫົກ ຖ້າຈຳເປັນຄວນມີແຜນຮັບມືສຸກເສີນ ຫຼື ການກູ້ໄພ. ຕົວທີສອງເນາະ ສິ່ງທີ່ບໍ່ຄວນປະຕິບັດ ມັນຈະມີຢູ່ ໜຶ່ງ ຫ້າຂໍ້ຫຼັກ. ບໍ່ຄວນຖື ຫຼື ຫິ້ວສິ່ງຂອງໜັກເວລາຂຶ້ນລົງ. ສອງ ບໍ່ຄວນຢື້ໄລຍະໄກເວລາປີນຂັ້ນໄດ. ສາມ ນຳໃຊ້ຂັ້ນໄດເປັນໜ້າວຽກທີ່ເບົາ ແລະ ໃຊ້ເວລາບໍ່ດົນ. ສີ່ ບໍ່ຄວນໃຊ້ຄົນທີ່ບໍ່ຜ່ານການຝຶກອົບຮົມໃນການເຮັດວຽກຢູ່ທີ່ສູງ ແລະ ມັນຈະເຮັດໃຫ້ມີຄວາມສ່ຽງ. ຫ້າ ບໍ່ຄວນເກັບສິ່ງທີ່ບໍ່ປອດໄພໄວ້ເປັນຄວາມລັບ, ຕ້ອງລາຍງານ. ຖ້າຈຳເປັນຕ້ອງເຮັດວຽກຢູ່ທີ່ສູງ, ໜຶ່ງ ເຮົາຕ້ອງເລືອກຄວາມສູງທີ່ນ້ອຍທີ່ສຸດ. ສອງ ເຮົາຕ້ອງວາງແຜນ ຫຼື ອອກແບບໃຫ້ປອດໄພທີ່ສຸດ. ສາມ ຕ້ອງມີການຕິດຕາມ ແລະ ຄວບຄຸມເປັນປະຈຳ. ຕ້ອງມີການຝຶກອົບຮົມ ແລະ ປຶກສາຫາລື. ສີ່ ແລະ ປະຊຸມກ່ອນເລີ່ມວຽກເປັນປະຈຳ. ຫວັງວ່າວິດີໂອນີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍຕໍ່ທ່ານຜູ້ຊົມ. ຂໍຂອບໃຈ.